ງານບຸນຊ່ວງເຮືອປະເພນີ 2025 ປີນີ້ ກໍຖືວ່າມັນກໍເປັນປົກກະຕິເນາະ ທາງຮີດຄອງປະເພນີເຮົາທຸກໆປີ. ທາງຈະລາຈອນເມືອງສີໂຄດພວກເຮົາກໍໄດ້ມີແຜນຈັດກຳລັງລົງ ມັນມີສອງໄລຍະ, ໄລຍະທີໜຶ່ງກໍຖືວ່າແຕ່ວັນທີ 3 ຫາວັນທີ 5 ເນາະ ພວກເຮົາໄດ້ຈັດກຳລັງລົງຫັ້ນມີສີ່ຈຸດເນາະ ແລະ ໄລຍະທີສອງກໍຖືວ່າແຕ່ວັນທີ 6 ຫາວັນທີ 8 ເນາະ ຖືວ່າພວກເຮົາໄດ້ຈັດເຂົ້າໝົດ ລວມທັງໝົດກໍຖືວ່າມີແປດຈຸດ. ສະນັ້ນມາເບິ່ງສະພາບສັງຄົມ ກໍຄືສະພາບການສັນຈອນໃນຊ່ວງຜ່ານມານີ້ກໍຖືວ່າກໍຍັງບໍ່ທັນສັບສົນປານໃດເນາະ ຖືວ່າມີແຕ່ຊ່ວງແລງ ນັບແຕ່ 5 6 ໂມງແລງ ຫາປະມານ 10 ໂມງ 11 ໂມງເນາະ ກໍຖືວ່າຊ່ວງນີ້ນີ້ຖືວ່າທາງຄົນມວນຊົນຖືວ່າໄດ້ມາຫຼິ້ນບຸນທ່ອງທ່ຽວຫັ້ນແຫຼະເນາະ. ນອກຈາກນັ້ນທາງເຈົ້າໜ້າທີ່ພວກເຮົາກໍໄດ້ເຮັດໜ້າທີ່ລະບາຍການສັນຈອນເນາະ ອຳນວຍຄວາມສະດວກໃຫ້ພໍ່ແມ່ປະຊາຊົນມາຫຼິ້ນບຸນຫັ້ນແຫຼະ ໃຫ້ມີຄວາມສະດວກປອດໄພຂ້າມທາງຈັ່ງຊີ້ ພວກເຮົາຈະໄດ້ຈັດອາດລົດຂ້າມທາງ ໃຫ້ເພິ່ນຂ້າມທາງມາຫຼິ້ນເນາະ. ມາເບິ່ງລວມແລ້ວກໍຄຶກຄື້ນພໍສົມຄວນ. ສະນັ້ນແນວໃດກໍຕາມ ຖືວ່າກໍຢາກຝາກໃຫ້ທາງພໍ່ແມ່ພີ່ນ້ອງ ຫຼືວ່າສັງຄົມທີ່ມາຮ່ວມໃນງານບຸນໃນປີນີ້ ຂໍໃຫ້ພວກທ່ານມາຫຼິ້ນບຸນດ້ວຍຄວາມມ່ວນຊື່ນເນາະ. ທາງເຈົ້າໜ້າທີ່ພວກເຮົາກໍເຮັດວຽກຕາມປົກກະຕິທີ່ໄດ້ຂັ້ນເທິງໄດ້ມອບໝາຍໃຫ້ຫັ້ນເນາະ ໃຫ້ສຳເລັດ. ນອກຈາກນັ້ນກໍຮຽກຮ້ອງມາຍັງບັນດາທ່ານນັກຂັບຂີ່ທີ່ກຳລັງສັນຈອນ ທີ່ກຳລັງໃຊ້ລົດໃຊ້ຖະໜົນຢູ່ປັດຈຸບັນນີ້ ກໍໃຫ້ນັບຖືກົດລະບຽບຈະລາຈອນຢ່າງເຂັ້ມງວດຫັ້ນແຫຼ້ວເນາະ ຫຼີກລ່ຽງບັນຫາການເກີດອຸບັດຕິເຫດເນາະ. ສະນັ້ນໃນຊ່ວງຕໍ່ໄປນີ້ ຂ້າພະເຈົ້າກໍຢາກຝາກໃຫ້ໝົດທຸກທ່ານຫຼິ້ນບຸນປະຈຳປີປີນີ້ໃຫ້ເບີກບານມ່ວນຊື່ນໃນຕາມຮີດຄອງປະເພນີເຈົ້າ. ພາຍຫຼັງທີ່ພວກເຮົາໄດ້ຮັບຄຳສັ່ງຈາກກອງບັນຊາການທະຫານນະຄອນຫຼວງວຽງຈັນ ໃນມື້ວັນທີ 1 ເດືອນ 10 ປີ 2025 ຈາກນັ້ນຄະນະພັກຄະນະບັນຊາພວກເຮົາໄດ້ພ້ອມກັນຟ້າວຟັ່ງເນາະ ຖືວ່າໄດ້ພ້ອມກັນຈັດຕັ້ງກອງປະຊຸມ ແລະ ຈັດຕັ້ງກຳລັງຕາມຄຳສັ່ງຂອງຄະນະພັກຂັ້ນເທິງ. ຖືວ່າໃນເວລານັ້ນ ແລະ ພວກເຮົາກໍໄດ້ພ້ອມກັນນຳພາກຳລັງເຂົ້າມາໃນສະຖານທີ່ດັ່ງກ່າວນີ້ເນາະ. ຖືວ່າພາຍຫຼັງການເຄື່ອນທັບເຂົ້າມານັ້ນ ເຫັນວ່າມີຄວາມປອດໄພ ແລະ ມີຄວາມສະຫງົບດີ. ນອກຈາກນີ້ ແລະ ພວກເຮົານີ້ກໍໄດ້ຮັບມອບໝາຍໜ້າທີ່ຈາກຄະນະພັກຂັ້ນເທິງ ໂດຍສະເພາະລະແມ່ນແຕ່ງຕັ້ງກຳລັງທີ່ພວກເຮົານຳພາມາຫັ້ນທັງໝົດ ແລະ ໄດ້ຈັດຕັ້ງເຄື່ອນໄຫວຢູ່ໃນ 10 ຈຸດທີ່ທາງຄະນະພັກຂັ້ນເທິງກຳນົດໃຫ້. ຖືວ່າໃນໄລຍະຜ່ານມານີ້ເນາະ ຈົນມາຮອດປັດຈຸບັນນີ້ ຖືວ່າກຳລັງກອງບັນຊາການທະຫານເມືອງສີໂຄດຕະບອງພວກເຮົາ ແລະ ແມ່ນໄດ້ສົມທົບກັບກຳລັງ ປກສ ເມືອງ ແລະ ພາກສ່ວນຕ່າງໆ ຖືວ່າໄດ້ເຄື່ອນໄຫວຈັດຕັ້ງຮັບຜິດຊອບຕາມຂອບເຂດ ໄດ້ເຄື່ອນໄຫວລາດຕະເວນ. ຖືວ່າມາເບິ່ງລວມແລ້ວ ສະພາບແຕ່ພວກເຮົາເຂົ້າສະຖານທີ່ມາຮອດປັດຈຸບັນນີ້ ຖືວ່າມີຄວາມສະຫງົບ ມີຄວາມເປັນລະບຽບຮຽບຮ້ອຍດີ. ໃນນາມຄະນະຮັບຜິດຊອບເນາະ ກະຖືວ່າຢາກຂໍຮຽກຮ້ອງໃຫ້ບັນດາພໍ່ແມ່ປະຊາຊົນທຸກໝູ່ເຫຼົ່າ ທີ່ວ່າຈະເດີນທາງເຂົ້າມາງານບຸນຊ່ວງເຮືອ ກໍຄືງານປະເພນີປະຈຳປີນີ້ ແລະ ແມ່ນໂດຍສະເພາະໃນການເດີນທາງມານີ້ ກໍໃຫ້ເບິ່ງໂດຍສະເພາະແມ່ນຊັບສິນເນາະ ຂອງໃຜມັນ ເພື່ອເຮັດແນວໃດ ໂດຍສະເພາະແມ່ນຊັບສິນມີຄ່າ ຕ້ອງໄດ້ຮັບປະກັນຫັ້ນແຫຼະເນາະ ຮັກສາໃຫ້ດີ. ນອກຈາກນີ້ກໍແມ່ນໃຫ້ເອົາໃຈໃສ່ເບິ່ງລູກເບິ່ງຫຼານຫັ້ນແຫຼະ ໂດຍສະເພາະແມ່ນຜູ້ເລັກເດັກນ້ອຍທີ່ວ່າໄດ້ພ້ອມກັນມາງານດັ່ງກ່າວນີ້ ຢ້ານຫຼົງຢ້ານຫຍັງຫັ້ນເນາະ.